ທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ ພ້ອມດ້ວຍຄະນະ ໄດ້ເດີນທາງໄປຢ້ຽມຢາມນະຄອນຫຼວງພະນົມເປັນ ລາຊະອານາຈັກກຳປູເຈຍ ໃນວັນທີ 14 ຫາ 16 ກັນຍາ 2025 ນີ້ ໂດຍຕອບສະໜອງຕາມການເຊື້ອເຊີນຂອງທ່ານ ຂວາງ ສາເຮງ ເຈົ້ານະຄອນຫຼວງພະນົມເປັນ. ໃນກອງປະຊຸມພົບປະສອງຝ່າຍ, ເຈົ້າຄອງນະຄອນຫຼວງວຽງຈັນໄດ້ສະເໜີການຮ່ວມມືລະຫວ່າງສອງນະຄອນຫຼວງມີດັ່ງນີ້: ສືບຕໍ່ຊຸກຍູ້ການຮ່ວມມືລະຫວ່າງພະແນກການ, ຂະແໜງການຂອງສອງນະຄອນ ໃຫ້ຮ່ວມມືກັນເປັນໂຄງການລະອຽດເຊັ່ນ ການຮ່ວມມືທາງດ້ານການຄ້າ, ການລົງທຶນ, ວັດທະນະທຳ, ທ່ອງທ່ຽວ, ການຄຸ້ມຄອງບໍລິຫານຕົວເມືອງ, ການຄຸ້ມຄອງ ແລະ ສ້າງຄວາມເຂັ້ມແຂງທາງດ້ານການເງິນ ໃນຖານະເປັນນະຄອນຫຼວງຂອງປະເທດ. ສົ່ງເສີມ ແລະ ອຳນວຍຄວາມສະດວກໃຫ້ແກ່ບັນດາທຸລະກິດຂອງສອງນະຄອນຫຼວງ ເພື່ອໄປລົງທຶນ ແລະ ດຳເນີນທຸລະກິດຢູ່ສອງນະຄອນຫຼວງ. ສືບຕໍ່ຊຸກຍູ້ການຈັດກິດຈະກຳຕ່າງໆຂອງສອງນະຄອນຫຼວງທີ່ຈັດຂຶ້ນ ໂດຍການຈັດສົ່ງຄະນະຜູ້ແທນຂອງຕົນເຂົ້າຮ່ວມງານຕາມເງື່ອນໄຂຕົວຈິງ. ໃນຖານະທີ່ສອງນະຄອນຫຼວງພວກເຮົາກໍແມ່ນສະມາຊິກສະມາຄົມ AIMF ສະເໜີໃຫ້ພວກເຮົາຊ່ວຍສົ່ງເສີມບັນດາໂຄງການຕ່າງໆ ທີ່ໄດ້ຮັບການຊ່ວຍເຫຼືອຈາກສະມາຄົມ, ເຊິ່ງທາງນະຄອນຫຼວງພະນົມເປັນກໍໄດ້ເຫັນດີເປັນເອກະພາບຕໍ່ທິດທາງ ແລະ ຂໍ້ສະເໜີຂອງນະຄອນຫຼວງວຽງຈັນ. ຈາກນັ້ນກໍໄດ້ມີການເຊັນລົງນາມສືບຕໍ່ນະຄອນຫຼວງມິດຕະພາບ ລະຫວ່າງນະຄອນຫຼວງວຽງຈັນ ແລະ ນະຄອນຫຼວງພະນົມເປັນ ເພື່ອສົ່ງເສີມການຮ່ວມມື ແລະ ແລກປ່ຽນບົດຮຽນເຊິ່ງກັນແລະກັນ ລະຫວ່າງສອງນະຄອນຫຼວງ ໂດຍໄດ້ເຫັນດີເປັນເອກະພາບກັນດັ່ງນີ້: ໜຶ່ງ, ສອງຝ່າຍຈະແລກປ່ຽນຄະນະຜູ້ແທນຂອງສອງນະຄອນຫຼວງໃນລະດັບຕ່າງໆ ເພື່ອສ້າງຄວາມເຂົ້າໃຈ ແລະ ກິດຈະກຳແລກປ່ຽນເຊິ່ງກັນແລະກັນ. ສອງ, ສອງຝ່າຍເຫັນດີຜັນຂະຫຍາຍບັນດາຄວາມພະຍາຍາມຮ່ວມມືໃນຂົງເຂດການແລກປ່ຽນລະຫວ່າງປະຊາຊົນກັບປະຊາຊົນ, ແບ່ງປັນຂໍ້ມູນຂ່າວສານເປັນຕົ້ນແມ່ນ ນະຄອນອັດສະລິຍະ, ຄວາມຮູ້ດິຈິຕອນ ແລະ ກອງປະຊຸມເຄືອຂ່າຍອື່ນໆ. ສາມ, ສອງຝ່າຍຈະສົ່ງເສີມ ແລະ ອຳນວຍຄວາມສະດວກໃຫ້ແກ່ພະແນກການກ່ຽວຂ້ອງຂອງນະຄອນຫຼວງວຽງຈັນ ແລະ ນະຄອນຫຼວງພະນົມເປັນ ແລະ ຈະສົ່ງເສີມການຄ້າ, ການລົງທຶນ, ການທ່ອງທ່ຽວ ແລະ ການແລກປ່ຽນວັດທະນະທຳ ແລະ ການສຶກສາ ແລະ ຂົງເຂດອື່ນໆ ທີ່ທັງສອງຝ່າຍມີຄວາມສົນໃຈຮ່ວມກັນ. ສີ່, ທຸກຂໍ້ຂັດແຍ່ງທີ່ເກີດຂຶ້ນໃນການຕີຄວາມໝາຍ ຫຼື ການປະຕິບັດສັນຍາສະບັບນີ້ ຈະຕ້ອງຖືກແກ້ໄຂແບບເພື່ອນມິດ ໂດຍຜ່ານການປຶກສາຫາລື ຫຼື ການເຈລະຈາລະຫວ່າງຄູ່ສັນຍາທັງສອງຝ່າຍ. ຫ້າ, ເນື້ອໃນຂໍ້ຄວາມໃດໆທີ່ຂັດກັບສັນຍາສະບັບນີ້ ຈະຖືກຍົກເລີກພາຍໃຕ້ກົດໝາຍ ແລະ ລະບຽບການຂອງທັງສອງປະເທດ. ທ່ານ ປັນຍາ ມະນີວົງ ຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໄດ້ໃຫ້ສຳພາດກ່ຽວກັບການສ້າງຂະບວນການ ເພື່ອຕ້ອນຮັບກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ຈະຈັດຂຶ້ນໃນທ້າຍເດືອນກັນຍານີ້ວ່າ, ຫ້ອງການເຮົາແມ່ນນອນໃນອະນຸກຳມະການຂະບວນການໂຄສະນາສະຖານທີ່ປະດັບປະດາພິທີການສຸຂະພາບ ແລະ ຍ້ອງຍໍຂັ້ນນະຄອນຫຼວງວຽງຈັນ ໂດຍມີພາລະບົດບາດໜ້າທີ່ ຄວາມຮັບຜິດຊອບໂດຍກົງຕໍ່ວຽກງານພັດທະນາຄຸ້ມຄອງຕົວເມືອງ ກໍຄືນະຄອນຫຼວງວຽງຈັນ. ດັ່ງນັ້ນ, ຈຶ່ງໄດ້ເປັນເຈົ້າການຈັດຕັ້ງປະຕິບັດດຳເນີນການປະດັບປະດາ, ເຊິ່ງມາຮອດປັດຈຸບັນ ສຳເລັດແລ້ວ 100 ສ່ວນຮ້ອຍ. ໃນນັ້ນໄດ້ຕິດຕັ້ງທຸງຊຸມຕາມຈຸດສຳຄັນຕ່າງໆໃນຕົວເມືອງເຈັດຈຸດຄື ສວນເຈົ້າຟ້າງຸ່ມ, ສວນປະຕູໄຊ, ຫໍຄຳ, ຫໍປະຊຸມແຫ່ງຊາດ, ໄຟແດງດົງໂດກ, ສວນດອນນູນ ແລະ ວົງວຽນ 450 ປີ. ປະດັບທຸງຊາດ, ທຸງພັກໃສ່ເສົາໄຟແຄມທາງໃນສອງເສັ້ນທາງຄື ເສັ້ນທາງ 23 ສິງຫາ ແລະ ເສັ້ນທາງໄກສອນພົມວິຫານ. ຕິດຕັ້ງປ້າຍຄຳຂວັນກອງປະຊຸມໃສ່ເສົາໄຟແຄມຖະໜົນລ້ານຊ້າງ, ຂຶ້ນປ້າຍຄຳຂວັນກອງປະຊຸມໃສ່ຈໍ LED ຈຳນວນແປດຈຸດໃນຕົວເມືອງ. ເພື່ອເປັນການສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ຈະໄຂຂຶ້ນໃນທ້າຍເດືອນກັນຍາ 2025 ນີ້ເນາະ, ຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ໂດຍອີງຕາມພາລະບົດບາດຮັບຜິດຊອບໂດຍກົງຕໍ່ວຽກງານພັດທະນາຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ, ໂດຍສະເພາະແມ່ນວຽກງານທີ່ສຳຄັນໃນຕົວເມືອງ ເຊັ່ນວ່າວຽກງານອະນາໄມ, ເສັ້ນທາງສາຍສຳຄັນໃນຕົວເມືອງ, ວຽກງານເກັບມ້ຽນຂົນສົ່ງຂີ້ເຫຍື້ອໃນຕົວເມືອງ, ວຽກງານປົກປັກຮັກສາ, ບົວລະບັດຮັກສາສວນສາທາລະນະໃນຕົວເມືອງ, ລວມທັງວຽກງານອື່ນໆເນາະໃນຕົວເມືອງ. ຖືວ່າຫ້ອງການຄຸ້ມຄອງບໍລິການຕົວເມືອງວຽງຈັນນີ້ ຖືວ່າຈະນອນໃນອະນຸກຳມະການຂະບວນການປະດັບປະດາ ເພື່ອຕ້ອນຮັບກອງປະຊຸມໃຫຍ່ຂອງຄະນະພັກນະຄອນຫຼວງວຽງຈັນ. ຫ້ອງການ ກປຕ ກໍໄດ້ຈັດຕັ້ງປະຕິບັດໃນການປະດັບປະດາຕົວເມືອງ, ໂດຍສະເພາະແມ່ນການປະດັບທຸງຊາດ, ທຸງພັກ, ຈັບໃສ່ເສົາໄຟ ໂດຍສະເພາະຕາມເສັ້ນທາງສາຍຫຼັກ ໂດຍເສັ້ນທາງປະກອບມີເສັ້ນທາງໄກສອນ ພົມວິຫານ, ເສັ້ນທາງ 23 ສິງຫາ, ການປະດັບຄຳຂວັນກອງປະຊຸມຕາມເສັ້ນທາງລ້ານຊ້າງ, ການປະດັບທຸງຊາດ, ທຸງພັກ, ທຸງຊຸມ ຕາມຈຸດສຳຄັນຕ່າງໆໃນຕົວເມືອງເນາະ, ໂດຍສະເພາະແມ່ນໃນສວນປະຕູໄຊບໍ, ສວນເຈົ້າຟ້າງຸ່ມ ແລະ ຈຸດສຳຄັນຕ່າງໆໃນຕົວເມືອງ. ນອກຈາກນັ້ນກໍໄດ້ລະດົມບັນດາບໍລິສັດ ຜູ້ປະກອບການໄດ້ຂຶ້ນຄຳຂວັນເທິງຈໍ LED ເນາະ, ເຊິ່ງວ່າມີທັງໝົດ 10 ກວ່າຈຸດໃນຕົວເມືອງເນາະ, ເພື່ອເປັນໃຫ້ຂຶ້ນຄຳຂວັນຕ້ອນຮັບກອງປະຊຸມອົງຄະນະພັກນະຄອນຫຼວງວຽງຈັນທີ່ຈະມາເຖິງເນາະ. ນອກຈາກນັ້ນ ຫ້ອງການ ຄປຕ ກໍໄດ້ຂຶ້ນແຜນ ແລ້ວກໍປະສານສົມທົບກັບອຳນາດການປົກຄອງເມືອງ ເພື່ອສ້າງຂະບວນການອອກແຮງງານອະນາໄມຕາມເສັ້ນທາງທີ່ນອນໃນແຕ່ລະເມືອງເນາະ, ໂດຍສະເພາະໃນໄລຍະຜ່ານມາ ກໍໄດ້ມີການສ້າງຂະບວນການອອກແຮງງານຢູ່ເມືອງໄຊເສດຖາ, ເມືອງຫາດຊາຍຟອງ ແລະ ເມືອງອື່ນໆ ຍັງຈະໄດ້ສືບຕໍ່ສ້າງຂະບວນການອອກແຮງງານ ເພື່ອຕ້ອນຮັບກອງປະຊຸມໃຫຍ່ດັ່ງກ່າວເນາະ. ນອກຈາກນັ້ນ ຫ້ອງການ ຄປຕ ໃນນາມອະນຸກຳມະການຂະບວນການປະດັບປະດາ ເພື່ອຕ້ອນຮັບກອງປະຊຸມໃຫຍ່ ກໍໄດ້ກຳນົດຮູບແບບການປະດັບປະດາ ການຕິດທຸງຊາດທຸງພັກຕາມອາຄານບ້ານເຮືອນ ສຳນັກງານອົງການເນາະ, ກຳນົດຂະໜາດຂອງທຸງເພື່ອຄວາມເປັນເອກະພາບ. ນອກຈາກນັ້ນກໍໄດ້ກຳນົດບັນດາເສັ້ນທາງໃນແຕ່ລະເມືອງ ໃນການປະດັບປະດາເພື່ອຄວາມເປັນເອກະພາບໃນແຕ່ລະເມືອງ ເພື່ອສ້າງຂະບວນການຟົດຟື້ນຕ້ອນຮັບກອງປະຊຸມອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ຈະໄຂຂຶ້ນໃນມໍ່ໆນີ້. ທ່ານ ປັນຍາ ມະນີວົງ ຍັງໄດ້ກ່າວໃຫ້ຮູ້ຕື່ມວ່າ ນອກຈາກວຽກງານທີ່ກ່າວມານັ້ນແລ້ວ, ຫ້ອງການພວກເຮົາຍັງໄດ້ສົມທົບກັບອົງການປົກຄອງເມືອງໄຊທານີ, ເມືອງສີໂຄດຕະບອງ, ສ້າງຂະບວນການອອກແຮງງານຕາມເສັ້ນທາງສາຍຕ່າງໆ ແລະ ໄດ້ກຳນົດຮູບແບບການປະດັບປະດາທຸງຕາມເສົາໄຟແຄມທາງ, ກາງທາງ ແລະ ກຳນົດຈຸດຮູບແບບຂະໜາດທຸງຊາດທຸງພັກ ຕິດຕາມສຳນັກງານ, ອົງການ, ຫ້າງຮ້ານ, ບ້ານເຮືອນຂອງປະຊາຊົນ. ລວມທັງໄດ້ຈັດສັນເສັ້ນທາງໃຫ້ບັນດາເມືອງເພື່ອປະດັບປະດາກັນຢ່າງເປັນເອກະພາບ, ພ້ອມທັງເພີ່ມທະວີວຽກງານອະນາໄມຕາມເສັ້ນທາງສາຍຫຼັກໃຫ້ມີຄວາມສະອາດ, ຄວາມເປັນລະບຽບຮຽບຮ້ອຍ, ຕິດຕາມໃກ້ຊິດວຽກງານເກັບມ້ຽນຂົນສົ່ງຂີ້ເຫຍື້ອໃຫ້ເປັນລະບຽບ ແລະ ທັນຕາມກຳນົດເວລາ. ນອກຈາກວຽກງານປະດັບປະດາແລ້ວເນາະ, ຫ້ອງການ ຄປຕ ກໍອີງຕາມພາລະບົດບາດໂດຍກົງທີ່ໄດ້ຮັບຊອບວຽກງານພັດທະນາຄຸ້ມຄອງຕົວເມືອງເນາະ, ແມ່ນໂດຍສະເພາະແມ່ນວຽກງານອະນາໄມເສັ້ນທາງ ແມ່ນໄດ້ເພີ່ມທະວີວຽກງານອະນາໄມບັນດາເສັ້ນທາງສາຍຫຼັກ, ໂດຍສະເພາະແມ່ນເພີ່ມຮອບວຽນໃນການອະນາໄມເສັ້ນທາງໃຫ້ມີຄວາມສະອາດ ແລ້ວກໍປະສານສົມທົບຕິດຕາມໃກ້ຊິດວຽກງານເກັບມ້ຽນຂີ້ເຫຍື້ອ ທີ່ວ່າມີສະພາບຂີ້ເຫຍື້ອ ທີ່ວ່າໄລຍະຜ່ານມາ ກໍແມ່ນສຸມໃສ່ໃນການແກ້ໄຂບັນຫາທີ່ເກີດຂຶ້ນເນາະ ເພື່ອໃຫ້ເຂົ້າສະພາບປົກກະຕິ. ສຳລັບວຽກງານອະນາໄມເນາະ, ອະນາໄມເສັ້ນທາງກໍແມ່ນເພີ່ມທະວີໃນການຮອບວຽນໃນການອະນາໄມເນາະ, ອະນາໄມເສັ້ນທາງຫັ້ນ, ໂດຍສະເພາະແມ່ນວຽກງານຂົນສົ່ງເກັບມ້ຽນຂີ້ເຫຍື້ອ ກໍແມ່ນໄດ້ມີການປະສານສົມທົບຢ່າງໃກ້ຊິດກັບບັນດາຜູ້ປະກອບການເນາະ, ຕິດຕາມຢ່າງໃກ້ຊິດການພັດທະນາປັບປຸງຂອດບໍລິການຂອງບັນດາຜູ້ບໍລິສັດປະກອບການເນາະ, ການຍົກລະດັບພາຫະນະການຂົນສົ່ງຂອງບັນດາບໍລິສັດຜູ້ປະກອບການ ເພື່ອໃຫ້ຮັບຜິດຊອບ ຮັບມືກັບຈຳນວນປະລິມານຂີ້ເຫຍື້ອທີ່ເກີດຂຶ້ນ, ຮັບຜິດຊອບໃນຂອບເຂດຂອງແຕ່ລະພາກສ່ວນໃຫ້ສຳເລັດເນາະ. ທ່ານຫົວໜ້າຫ້ອງການຄຸ້ມຄອງ ແລະ ບໍລິການຕົວເມືອງວຽງຈັນ ຍັງໄດ້ຖືໂອກາດນີ້ຮຽກຮ້ອງມາຍັງພໍ່ແມ່ປະຊາຊົນ ກໍຄືຊາວນະຄອນຫຼວງວຽງຈັນ ຈົ່ງພ້ອມກັນຮັກສາຄວາມສະອາດ, ຄວາມເປັນລະບຽບຮຽບຮ້ອຍ ແລະ ເປັນເຈົ້າການຮ່ວມແຮງຮ່ວມໃຈກັນປະດັບທຸງພັກ, ທຸງຊາດ, ອະນາໄມເຮືອນຊານໃນຂົງເຂດທີ່ຕົນອາໄສຢູ່ ໃຫ້ສະອາດຈົບງາມ ເພື່ອຕ້ອນຮັບກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8 ທີ່ຈະຈັດຂຶ້ນໃນອີກບໍ່ດົນນີ້. ວ່າ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ຕິດພັນກັບວັນສຳຄັນຕ່າງໆຂອງພັກຂອງຊາດ, ອົງຄະນະພັກອົງການປົກຄອງເມືອງໄຊທານີ ໄດ້ກະກຽມສ້າງຂະບວນການຮອບດ້ານ ເປັນຕົ້ນ ໄດ້ນຳພາວຽກງານແນວຄິດການເມືອງ, ເຊິ່ງໄດ້ນຳເອົາບັນດາມະຕິ, ຄຳສັ່ງຕ່າງໆຂອງຄະນະພັກ, ຂອງຂັ້ນເທິງ ມາເຊື່ອມຊຶມໃຫ້ບັນດາພະນັກງານ, ທະຫານ, ຕຳຫຼວດ, ຕະຫຼອດຮອດປະຊາຊົນ ແລະ ຜູ້ປະກອບການຕ່າງໆ ໃຫ້ເຂົ້າໃຈເຖິງຄວາມໝາຍຄວາມສຳຄັນຂອງວັນດັ່ງກ່າວ ແລະ ປະກອບສ່ວນເຂົ້າໃນທຸກຂະບວນການ. ພວກເຮົາໄດ້ນຳພາວຽກງານແນວຄິດການເມືອງເນາະ ເຊິ່ງໄດ້ນຳເອົາບັນດາມະຕິ, ຄຳສັ່ງຕ່າງໆເນາະ ຂອງຄະນະພັກຂັ້ນເທິງ ມາເຊື່ອມຊຶມໃຫ້ບັນດາພະນັກງານ, ທະຫານ, ຕຳຫຼວດເນາະ ລວມທັງພໍ່ແມ່ປະຊາຊົນ ແລະ ຜູ້ປະກອບການຕ່າງໆເນາະ ໃຫ້ເຂົ້າໃຈເຖິງຄວາມໝາຍ ແລະ ຄວາມສຳຄັນຂອງວັນສຳຄັນດັ່ງກ່າວນີ້ເນາະ ເພື່ອໃຫ້ເຂົາເຈົ້າໄດ້ປະກອບສ່ວນໃນການເຂົ້າຮ່ວມເນາະ ເປັນຕົ້ນແມ່ນການຮັກສາຄວາມສະຫງົບພາຍໃນຄົວເຮືອນ, ການສ້າງຂະບວນການຕ່າງໆເນາະ ເພື່ອເປັນການເຊີດຊູເນາະ ການນຳພາຂອງພັກໃນໄລຍະຜ່ານມາ ໃຫ້ມັນເປັນຂະບວນການຟົດຟື້ນເນາະ ແລະ ບັນຫາທີສອງ ພວກເຮົາໄດ້ນຳພາວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບຮອບດ້ານເນາະ ຕິດພັນກັບການແກ້ໄຂບັນຫາສ່ຽງເນືອງນັນຈາກຮ້ານກິນດື່ມ, ຮ້ານອາຫານຕ່າງໆເນາະ ເຊິ່ງໃນນັ້ນເນາະ ພວກເຮົາໄດ້ນຳເອົາບັນດານິຕິກຳຕ່າງໆ, ຂໍ້ຕົກລົງຕ່າງໆ ທີ່ຕິດພັນກັນກັບວາລະແຫ່ງຊາດ ກ່ຽວກັບການແກ້ໄຂບັນຫາຢາເສບຕິດເນາະ ລົງເຜີຍແຜ່ເນາະ ຢູ່ບັນດາຮາກຖານບ້ານ, ຢູ່ສະຖາບັນການສຶກສາຕ່າງໆເນາະ. ນອກນັ້ນກໍໄດ້ສຸມໃສ່ເນາະ ຈັດຕັ້ງປະຕິບັດແນວທາງປ້ອງກັນຊາດ, ປ້ອງກັນຄວາມສະຫງົບຕາມບ້ານຕ່າງໆເນາະ ໂດຍເຮັດບົດບັນທຶກກັບບັນດາຫົວໜ່ວຍ 10 ຫຼັງຄາເຮືອນເນາະ ເພື່ອໃຫ້ເຂົາເຈົ້າສຶກສາອົບຮົມບັນດາລູກເຕົ້າເຂົາເຈົ້າເນາະ ໃຫ້ເຂົ້າໃຈຕໍ່ແນວທາງປ້ອງກັນຊາດຂອງພວກເຮົາເນາະ ແລະ ນອກຈາກນັ້ນ ພວກເຮົາກໍໄດ້ສຸມໃສ່ເນາະ ຕ້ານປາກົດການຫຍໍ້ທໍ້ຕ່າງໆເນາະ ທີ່ຕິດພັນກັນກັບສຽງເນືອງນັນເນາະ ຂອງບັນດາຮ້ານອາຫານ ແລະ ຮ້ານບັນເທີງຕ່າງໆ ແລະ ມີການກວດກາເນາະ ແລ້ວກະປະເມີນຄືນກ່ຽວກັບບັນດາຮ້ານຕ່າງໆຫັ້ນ ຖ້າວ່າຮ້ານໃດທີ່ມີການເຄື່ອນໄຫວບໍ່ຖືກຕ້ອງ ບໍ່ສອດຄ່ອງຕາມລະບຽບກົດໝາຍທີ່ກຳນົດໄວ້ ໂດຍສະເພາະແມ່ນໂມງເວລາເນາະ ແລ້ວກະການສຽງເນືອງນັນຕ່າງໆ ພວກເຮົາກໍໄດ້ມີການຕັກເຕືອນ ແລ້ວກະຖ້າວ່າຕັກເຕືອນບໍ່ຟັງ ພວກເຮົາກໍແມ່ນໄດ້ສັ່ງປິດກິດຈະການຊົ່ວຄາວເນາະ. ໄປຄຽງຄູ່ກັນນັ້ນເນາະ ພວກເຮົາກໍຍັງໄດ້ມີການກວດກາຄືນກ່ຽວກັບບັນດາຮ້ານອິນເຕີເນັດກາເຟຕ່າງໆເນາະ ເຊິ່ງວ່າຜ່ານມາເມືອງພວກເຮົາກໍໄດ້ມີການກວດກາ ແລະ ກໍໄດ້ສັ່ງປິດໄປຈຳນວນໜຶ່ງເນາະ ເຊິ່ງວ່າປັດຈຸບັນນີ້ ຜ່ານການຊີ້ນຳນຳພາຂອງອົງຄະນະພັກ ອົງການປົກຄອງເມືອງໄຊທານີຂອງພວກເຮົານີ້ ກໍເຫັນວ່າວຽກງານປ້ອງກັນຄວາມສະຫງົບໂດຍພື້ນຖານ ແລ້ວກໍຖືວ່າມີຄວາມສະຫງົບໂດຍພື້ນຖານເນາະ. ພ້ອມດຽວກັນນີ້ ຍັງໄດ້ນຳພາຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ຕິດພັນກັບການແກ້ໄຂຮ້ານຊື້ຂາຍເຫຼັກເສດທີ່ຜິດກົດໝາຍ, ເຊິ່ງໄດ້ນຳເອົາແຈ້ງການຂອງນະຄອນຫຼວງວຽງຈັນ ມາຜັນຂະຫຍາຍເປັນແຈ້ງການອັນລະອຽດຂອງເມືອງ ແລະ ໄດ້ສົມທົບກັບຄະນະສະເພາະກິດເມືອງ ຂັ້ນນະຄອນຫຼວງ ລົງຕິດຕາມ, ສຶກສາອົບຮົມຊາວຄ້າຂາຍທີ່ບໍ່ຖືກຕ້ອງຕາມລະບຽບກົດໝາຍ. ແລະ ວຽກງານທີສີ່ເນາະ ພວກເຮົາໄດ້ນຳພາກ່ຽວກັບການຈັດສັນຄວາມບໍ່ເປັນລະບຽບຮຽບຮ້ອຍ ແລະ ແກ້ໄຂ ຕິດພັນກັບແກ້ໄຂການຮ້ານຊື້ຂາຍເຫຼັກເສດທີ່ຜິດກົດໝາຍເນາະ ເຊິ່ງພວກເຮົາໄດ້ນຳເອົາແຈ້ງການຂອງນະຄອນຫຼວງມາຜັນຂະຫຍາຍເປັນແຈ້ງການອັນລະອຽດຂອງເມືອງເນາະ ແລ້ວກໍໄດ້ມີການສົມທົບກັບຄະນະສະເພາະກິດຂັ້ນນະຄອນຫຼວງເນາະ ໃນການລົງຕິດຕາມເນາະ ສຶກສາອົບຮົມບັນດາຊາວຄ້າຂາຍທີ່ຄ້າຂາຍບໍ່ຖືກຕ້ອງຕາມກົດໝາຍຫັ້ນເນາະ ເຊິ່ງວ່າພວກເຮົາໄດ້ເນັ້ນໃສ່ສອງບັນຫາຫຼັກ. ບັນຫາທີໜຶ່ງແມ່ນພວກເຮົາໄດ້ເນັ້ນໃສ່ກ່ຽວກັບການປະຕິບັດລະບຽບກົດໝາຍເປັນຫຼັກ ແລະ ບັນຫາທີສອງ ພວກເຮົາໄດ້ເບິ່ງເລື່ອງນະໂຍບາຍຊາວຄ້າຂາຍ ທີ່ວ່າໂດຍສະເພາະແມ່ນປະຊາຊົນຫັ້ນແຫຼະເນາະ ພວກເຮົາໄດ້ເນັ້ນໃສ່ເບິ່ງນະໂຍບາຍເປັນຫຼັກ ສະແດງອອກຢູ່ບ່ອນວ່າ ພວກເຮົາໄດ້ລົງເຮັດບົດບັນທຶກເນາະ ໃນເບື້ອງຕົ້ນພວກເຮົາລົງເຮັດບົດບັນທຶກໂດຍບໍ່ມີການປັບໃໝ ແລ້ວກໍບໍ່ມີການຍຶດເຄື່ອງກ່ອນເນາະ. ລົງເຮັດບົດບັນທຶກກໍນຳເອົາບັນດາເນື້ອໃນຈິດໃຈຂອງບັນດາແຈ້ງການຕ່າງໆ ໃຫ້ເຂົາເຈົ້າເຂົ້າໃຈເນາະ. ຫຼັງຈາກນັ້ນຖ້າວ່າເທື່ອທີສອງ ຖ້າວ່າຍັງລະເມີດ ພວກເຮົາກໍໄດ້ດຳເນີນການສຶກສາອົບຮົມ ແລ້ວກໍປັບໃໝຕາມລະບຽບ. ຄັ້ງທີສາມກໍແມ່ນໄດ້ດຳເນີນຄະດີຕາມກົດໝາຍທີ່ກຳນົດໄວ້ເນາະ. ກວດກາບັນດາຮ້ານຂາຍເຫຼັກເສດທີ່ວ່າບໍ່ຖືກຕ້ອງຕາມກົດໝາຍຫັ້ນແຫຼະເນາະ, ລວມທັງບັນດາຮ້ານທີ່ຖືກຕ້ອງຕາມກົດໝາຍ ພວກເຮົາໄດ້ພະຍາຍາມດັດສົມເນາະ. ອັນໃດທີ່ວ່າມີອັນໄດ້ມາດຕະຖານ ພວກເຮົາກໍໃຫ້ສືບຕໍ່, ອັນໃດບໍ່ໄດ້ມາດຕະຖານ ພວກເຮົາກໍສັ່ງໃຫ້ໂຈະຕາມແຈ້ງການຂອງນະຄອນຫຼວງວຽງຈັນທີ່ກຳນົດຫັ້ນເນາະ. ແລະ ຂະບວນການທີສາມ ແມ່ນພວກເຮົາໄດ້ນຳພາເນາະ ຂະບວນການອະນາໄມປະດັບປະດາເນາະ ຮອບດ້ານຫັ້ນແຫຼະ ຄັນຊິເວົ້າແລ້ວເນາະ. ໂດຍສະເພາະແມ່ນພວກເຮົາກໍໄດ້ນຳເອົາບັນດາແຈ້ງການຂອງຂັ້ນເທິງມາເຜີຍແຜ່ເນາະ ແຕ່ລະບ້ານ ແຕ່ລະກຸ່ມບ້ານ ສະຖາບັນການສຶກສາ ແລະ ບັນດາຫົວໜ່ວຍທຸລະກິດເນາະ ລວມທັງບັນດາສຳນັກງານອົງການຂອງລັດຖະບານ ທີ່ມີສຳນັກງານທີ່ຕັ້ງຢູ່ພາຍໃນຂອບເຂດເມືອງໄຊທານີພວກເຮົານີ້ເນາະ. ພວກເຮົາໄດ້ນຳເອົາແຈ້ງການມາຜັນຂະຫຍາຍເນາະ ຜ່ານການຈັດຕັ້ງປະຕິບັດມາຮອດປັດຈຸບັນນີ້ ກໍເຫັນວ່າບັນດາພາກສ່ວນຕ່າງໆ ກໍແມ່ນໃຫ້ການຮ່ວມມື ກໍໄດ້ເລີ່ມປະດັບປະດາເນາະ. ສ່ວນໃຫຍ່ກໍແມ່ນພວກເຮົາກໍໄດ້ລະດົມໃນການອອກແຮງງານເນາະ ທຸກວັນເສົາ ມາຮອດປັດຈຸບັນແຕ່ລະເສົາ ສະເພາະຢູ່ເມືອງໄຊທານີ ພວກເຮົາແມ່ນສ້າງຂະບວນການອອກແຮງງານເປັນວັນເສົາແດງເນາະ. ເມືອງພວກເຮົາກໍຕາມເນາະ ຂ້າພະເຈົ້າໃນນາມຕາງໜ້າໃຫ້ອົງຄະນະພັກ ອົງການປົກຄອງເມືອງໄຊທານີເນາະ ກໍຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ພະນັກງານ ທະຫານ ຕຳຫຼວດເນາະ ລວມທັງນັກທຸລະກິດ ຜູ້ປະກອບການຕ່າງໆ ທີ່ຢູ່ພາຍໃນເມືອງໄຊທານີພວກເຮົາເນາະ ຈຶ່ງເຊີດຊູ ເອົາໃຈໃສ່ໃນການສ້າງຂະບວນການດັ່ງກ່າວນີ້ ໃຫ້ເປັນຂະບວນການຟົດຟື້ນຂຶ້ນຕື່ມເນາະ. ໂດຍສະເພາະແມ່ນບັນດາບ້ານ ຮາກຖານບ້ານ ກໍໃຫ້ສືບຕໍ່ສຶກສາອົບຮົມວຽກງານແນວຄິດນຳປະຊາຊົນພາຍໃນບ້ານ ເອົາໃຈໃສ່ໃນການສຶກສາອົບຮົມເນາະ ແລ້ວກະເອົາໃຈໃສ່ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບຮອບດ້ານເນາະ ເພື່ອກຽມພ້ອມໃນຄຳນັບຮັບຕ້ອນຫັ້ນແຫຼະເນາະ ໃນກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງ ຕິດພັນກັບວັນສຳຄັນຂອງພັກຂອງຊາດພວກເຮົາຫັ້ນ ໃຫ້ເປັນຂະບວນການຝຶກ ຟົດຟື້ນເນາະ. ການທີສອງ ກໍແມ່ນຮຽກຮ້ອງໃຫ້ແກ່ບັນດານັກທຸລະກິດ ຜູ້ປະກອບການຕ່າງໆ ທີ່ດຳເນີນທຸລະກິດຢູ່ພາຍໃນເມືອງໄຊທານີຂອງພວກເຮົານີ້ເນາະ ໃຫ້ເຊີດຊູນ້ຳໃຈເປັນເຈົ້າການຫັ້ນແຫຼະເນາະ. ສຳລັບວຽກງານປະດັບປະດາ ທາງເມືອງໄດ້ຮັບຜິດຊອບບັນດາເສັ້ນທາງສາຍຫຼັກ ເປັນຕົ້ນ ຖະໜົນໄກສອນ ພົມວິຫານ, ຖະໜົນ 13 ໃຕ້, ຖະໜົນເລກ 10, ຖະໜົນ 450 ປີ ແລະ ຖະໜົນດົງໂດກຫາຕານມີໄຊ. ອັນພົ້ນເດັ່ນແມ່ນຜູ້ປະກອບການ ແລະ ປະຊາຊົນທີ່ມີສຳນັກງານ ແລະ ເຮືອນຕັ້ງຢູ່ແຄມທາງໃຫຍ່ ໄດ້ມີຄວາມຕື່ນຕົວ ແລະ ພ້ອມພາກັນຕິດທຸງພັກ, ທຸງຊາດ ຢ່າງເປັນຂະບວນການຟົດຟື້ນ. ປັດຈຸບັນຫຼາຍບ້ານ ແລະ ຫຼາຍເມືອງຂອງນະຄອນຫຼວງວຽງຈັນ ແມ່ນພວມສຸມໃສ່ສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນຢ່າງເປັນຂະບວນການຟົດຟື້ນ, ເຊິ່ງບ້ານທົ່ງຂັນຄຳ ເມືອງຈັນທະບູລີ ນະຄອນຫຼວງວຽງຈັນ ກໍເປັນບ້ານໜຶ່ງທີ່ໄດ້ເອົາໃຈໃສ່ເຂົ້າໃນວຽກງານສ້າງຂະບວນການຕ່າງໆ ເພື່ອຕ້ອນຮັບກອງປະຊຸມດັ່ງກ່າວ. ທ່ານ ບຸນຍັງ ສີພູນໄຊ ເລຂາພັກບ້ານໃນບ້ານທົ່ງຂັນຄຳ ໄດ້ໃຫ້ສຳພາດວ່າ ບ້ານຂອງພວກເຮົາໄດ້ສຸມໃສ່ວຽກງານຫຼາຍດ້ານ ເປັນຕົ້ນ ໄດ້ສ້າງຂະບວນການອອກແຮງງານໃນວັນເສົາແດງ ແລະ ໄດ້ນຳພາປະຊາຊົນຕິດທຸງຊາດ, ທຸງພັກ, ທຸງທິວ. ອັນສຳຄັນໄດ້ສົມທົບກັບຄະນະສະເພາະກິດຂັ້ນເມືອງ ລົງແກ້ໄຂ ແລະ ຈັດສັນຄວາມບໍ່ເປັນລະບຽບຮຽບຮ້ອຍຢູ່ເຂດຈຸດສຸມຕະຫຼາດທົ່ງຂັນຄຳ ພາກເຊົ້າ 1 ແລະ ພາກເຊົ້າ 2. ນອກຈາກນີ້ຍັງໄດ້ເອົາໃຈໃສ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ ໂດຍໄດ້ນຳພາອ້າຍນ້ອງກຳລັງປ້ອງກັນຄວາມສະຫງົບກອງຫຼອນບ້ານ ລົງແກ້ໄຂບັນດາເປົ້າໝາຍ ແລະ ຈຸດຫຼໍ່ແຫຼມຕ່າງໆ ເພື່ອຮັບປະກັນຄວາມສະຫງົບປອດໄພໃນໄລຍະກະກຽມໃສ່ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ. ເຊິ່ງບ້ານຂອງພວກເຮົາໄດ້ສຸມໃສ່ວຽກງານຫຼາຍດ້ານ ເປັນຕົ້ນ ສ້າງຂະບວນການອອກແຮງງານວັນເສົາແດງ ແລະ ໄດ້ນຳພາອ້າຍນ້ອງຕິດທຸງຊາດ, ທຸງພັກ ແລະ ທຸງທິວ. ອັນສຳຄັນແມ່ນໄດ້ສົມທົບກັບຄະນະສະເພາະກິດຂັ້ນເມືອງ ລົງແກ້ໄຂຈຸດສຸມເນາະ ຢູ່ຕະຫຼາດພາກເຊົ້າ 1 ພາກເຊົ້າ 2 ເຊິ່ງວ່າເຫັນວ່າສະພາບກະຖືວ່າ ບໍ່ແອອັດຫຼາຍ. ໃນນັ້ນ ວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບ ກະໄດ້ນຳພາອ້າຍນ້ອງປ້ອງກັນກຳລັງ ປກສ ກອງຫຼອນ ລົງແກ້ໄຂບັນດາຈຸດເປົ້າໝາຍ ແລະ ຈຸດຫຼໍ່ແຫຼມ ເພື່ອໃຫ້ຮັບປະກັນຄວາມສະຫງົບປອດໄພ ໃນໄລຍະກະກຽມໃສ່ກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8. ໃນການລົງເນາະ ລະດົມພໍ່ແມ່ປະຊາຊົນອອກແຮງງານ ກໍຄືການປະດັບປະດາໃສ່ທຸງພັກ ທຸງຊາດ ທຸງທິວ ກໍເຫັນວ່າປະຊາຊົນກໍໄດ້ປະກອບສ່ວນຢ່າງຕັ້ງໜ້າ ກ່ຽວກັບການກະກຽມໃສ່ກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງວຽງຈັນ ແມ່ນປະຊາຊົນໄດ້ຮ່ວມເປັນຈິດໜຶ່ງໃຈດຽວເນາະ ເພື່ອເອົາທຸງຊາດ ທຸງທິວເນາະ ທຸງພັກຂຶ້ນ ແລະ ທັງພ້ອມອອກແຮງງານວັນເສົາແດງຢ່າງຟົດຟື້ນ. ເຊິ່ງບ້ານຂອງພວກເຮົາ ຈຸດເສັ້ນທາງປະດັບປະດາມີຢູ່ສາມຈຸດ, ໜຶ່ງ ຄືຖະໜົນຂຸນບູລົມ, ສອງ ຖະໜົນເຈົ້າອະນຸວົງ, ສາມ ລະຖະໜົນອາຊຽນ. ແມ່ນພວກເຮົາຮອດປັດຈຸບັນຖືວ່າແມ່ນໃສ່ທຸງຊາດ ທຸງພັກ ທຸງທິວສຳເລັດ ຕາມເສັ້ນທາງຫຼັກທີ່ທາງແຂກ ຫຼື ຜູ້ແທນຈາກບ້ານເນາະ. ແລ້ວນອກຈາກນີ້ແລ້ວເນາະ ໃນແຕ່ລະວັນພວກເຮົາກໍໄດ້ເອົາຄຳສັ່ງແຈ້ງການເນາະ ຂອງຂັ້ນເທິງ ເປັນຕົ້ນຂອງນະຄອນຫຼວງວຽງຈັນ ກໍຄືຂອງອົງຄະນະພັກເມືອງຈັນທະບູລີ ລົງແຈ້ງການເນາະ ໂດຍຮູບການແມ່ນລົງໜ່ວຍ 10 ຫຼັງຄາເຮືອນ ແລະ ປະກາດທາງໂທລະໂຄ່ງ ເພື່ອໃຫ້ພໍ່ແມ່ປະຊາຊົນມີຄວາມເຂົ້າໃຈ ແລະ ຕື່ນຕົວເນາະ ປະຕິບັດໃນການກະກຽມໃສ່ກອງປະຊຸມໃຫຍ່ອົງຄະນະພັກນະຄອນຫຼວງຄັ້ງທີ 8 ນີ້ ໂດຍແມ່ນໄດ້ສຸມໃສ່ການອອກແຮງງານວັນເສົາແດງເນາະ ແລ້ວກະປັກໃສ່ທຸງ ທຸງຊາດ ທຸງພັກ ທຸງທິວ ບັນດາເສັ້ນທາງຫຼັກ ເປັນຕົ້ນແມ່ນບ້ານເຮົາແມ່ນຕິດກັບຖະໜົນຂຸນບູລົມ, ຖະໜົນເຈົ້າອະນຸວົງ ແລະ ຖະໜົນອາຊຽນ. ດັ່ງນັ້ນມາຮອດປັດຈຸບັນເນາະ ທາງການປົກຄອງກໍຄືການນຳຂັ້ນເທິງ ກໍແມ່ນຮຽກຮ້ອງໃຫ້ພໍ່ແມ່ປະຊາຊົນມີສ່ວນຮ່ວມໃນການປະກອບສ່ວນວຽກງານຮອບດ້ານ ເພື່ອກະກຽມເນາະ ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງ ຈະເປີດໃນມໍ່ໆນີ້. ມາຮອດປັດຈຸບັນນີ້ ບ້ານທົ່ງຂັນຄຳແມ່ນໄດ້ສຳເລັດວຽກງານປະດັບປະດາ ໂດຍສະເພາະການຕິດທຸງພັກ, ທຸງຊາດ, ທຸງທິວ ຢູ່ຕາມເສັ້ນທາງສາຍຫຼັກ, ຫ້ອງການບ້ານ, ສຳນັກງານ ແລະ ເຮືອນຂອງປະຊາຊົນ ທີ່ຢູ່ລຽບຕາມແຄມທາງໃຫຍ່ສຳເລັດແລ້ວ 100%, ເຊິ່ງທັງໝົດນັ້ນກໍຍ້ອນໄດ້ຮັບການນຳພາຊີ້ນຳຈາກອົງຄະນະພັກ, ອົງການປົກຄອງເມືອງຈັນທະບູລີ, ຕະຫຼອດຮອດການມີສ່ວນຮ່ວມ ແລະ ປະກອບສ່ວນຢ່າງຕັ້ງໜ້າຂອງປະຊາຊົນພາຍໃນບ້ານ, ຈຶ່ງເຮັດໃຫ້ທຸກຂະບວນການໄດ້ຖືກຈັດຕັ້ງປະຕິບັດຢ່າງມີຜົນສຳເລັດດ້ວຍດີຕະຫຼອດມາ. ອົງການສຸພານິມິດສາກົນປະຈຳລາວ ໄດ້ມອບເຄື່ອງຊ່ວຍເຫຼືອໃຫ້ແກ່ຜູ້ປະສົບໄພນ້ຳຖ້ວມຈຳນວນ 625 ຄອບຄົວ, ເຊິ່ງປະກອບມີເຄື່ອງໃຊ້ໃນຄົວເຮືອນເຊັ່ນ ແຟັບ, ສະບູ, ຢາຖູແຂ້ວ, ນ້ຳຢາສະຜົມ, ຊັນໄລ ແລະ ອື່ນໆ, ລວມມູນຄ່າທັງໝົດ 260 ລ້ານກວ່າກີບ. ມອບໂດຍທ່ານ ພິດທິພົງ ທຳມະວົງ ຫົວໜ້າອົງການສຸພານິມິດສາກົນປະຈຳແຂວງຄຳມ່ວນ, ເປັນກຽດຮັບໂດຍທ່ານ ອິນທະວົງ ພົມມະຈັນ ເຈົ້າເມືອງມະຫາໄຊ. ໂອກາດນີ້ ທ່ານຍັງໄດ້ກ່າວສະແດງຄວາມຂອບໃຈ ແລະ ສະແດງຄວາມຮູ້ບຸນຄຸນມາຍັງອົງການສຸພານິມິດທີ່ໄດ້ມອບປະກອບສ່ວນຊ່ວຍເຫຼືອຕໍ່ຄອບຄົວຜູ້ປະສົບໄພໃນຄັ້ງນີ້. ຈາກນັ້ນ ທາງການນຳຂັ້ນເມືອງ ແລະ ອົງການສຸພານິມິດ ພ້ອມດ້ວຍທີມງານ ກໍໄດ້ນຳເອົາເຄື່ອງດັ່ງກ່າວລົງໄປແຈກຢາຍໃຫ້ຄອບຄົວທີ່ຖືກຜົນກະທົບຈາກໄພພິບັດນ້ຳຖ້ວມ, ເນື້ອທີ່ນາ ເຂົ້ານາເສຍຫາຍແປດບ້ານ, ເຊິ່ງເປັນບ້ານເປົ້າໝາຍຂອງອົງການສຸພານິມິດຄື ບ້ານເວີນ 43 ຄອບຄົວ, ບ້ານນາທານ 105 ຄອບຄົວ, ບ້ານນາຮີ 71 ຄອບຄົວ, ບ້ານອີລານ 79 ຄອບຄົວ, ບ້ານນາກຽວ 37 ຄອບຄົວ, ບ້ານນາໝາກບ້າ 93 ຄອບຄົວ, ບ້ານນາສະທຸງ 92 ຄອບຄົວ, ບ້ານໂພນແດງ 105 ຄອບຄົວ. ທັງນີ້ກໍຍ້ອນຄວາມເປັນຫ່ວງເປັນໃຍຕໍ່ປະຊາຊົນທີ່ໄດ້ຮັບຜົນກະທົບດັ່ງກ່າວ, ທາງການນຳຂັ້ນເມືອງ ແລະ ອົງການສຸພານິມິດ ໄດ້ນຳເອົາເຄື່ອງຊ່ວຍເຫຼືອເພື່ອບັນເທົາທຸກສຸກເສີນມອບໃຫ້ຄອບຄົວທີ່ຖືກຜົນກະທົບຈາກໄພນ້ຳຖ້ວມ. ພ້ອມກັນນັ້ນ ຍັງໄດ້ໂຄສະນາໃຫ້ຄວາມຮູ້ດ້ານສຸຂະອະນາໄມ, ການຄຸ້ມຄອງໄພພິບັດ ແລະ ວຽກງານສິດທິເດັກອີກດ້ວຍ. ອີກບໍ່ພໍເທົ່າໃດວັນ, ກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ກໍຈະໄຂຂຶ້ນຢ່າງເປັນທາງການ. ດັ່ງນັ້ນ, ເພື່ອໃຫ້ກອງປະຊຸມດຳເນີນໄປດ້ວຍຜົນສຳເລັດຕາມລະດັບຄາດໝາຍທີ່ວາງໄວ້, ສະຫາຍ ແສງສາທິດ ພິມເມືອງ ຮອງເລຂາຄະນະພັກເມືອງ ທັງເປັນປະທານຄະນະກຳມະການປົກຄອງເມືອງຈັນທະບູລີ ໄດ້ໃຫ້ສຳພາດວ່າ, ມືອງຂອງພວກເຮົາໄດ້ສຸມໃສ່ວຽກງານຫຼາຍດ້ານ ເພື່ອສ້າງຂະບວນການຄຳນັບຮັບຕ້ອນກອງປະຊຸມໃຫ້ມີຄວາມຟົດຟື້ນ, ໂດຍໄດ້ປຸກລະດົມເຕົ້າໂຮມຄວາມສາມັກຄີໃນທົ່ວເມືອງ, ນຳພາສ້າງຂະບວນການອອກແຮງງານ, ເຮັດອະນາໄມຫ້ວຍຮ່ອງຄອງບຶງ ແລະ ບັນດາເສັ້ນທາງຮ່ອມ, ເສັ້ນທາງສາຍຫຼັກໃນທົ່ວເມືອງ, ລວມທັງສຳນັກງານ, ອົງການ, ຫ້າງຮ້ານ, ຂອບເຂດເຮືອນຊານບ້ານຊ່ອງທີ່ປະຊາຊົນອາໄສຢູ່, ພ້ອມທັງປະດັບປະດາຕົວເມືອງ, ຕິດປ້າຍຄຳຂວັນ, ຕິດທຸງພັກ, ທຸງຊາດ, ທຸງທິວ ເພື່ອສ້າງຄວາມສະອາດຈົບງາມ, ຄວາມເປັນລະບຽບຮຽບຮ້ອຍ. ນອກນີ້ຍັງໄດ້ຮ່ວມກັບນະຄອນຫຼວງວຽງຈັນ ສ້າງຂະບວນການແຂ່ງຂັນກິລາມິດຕະພາບຢ່າງເປັນຂະບວນການຟົດຟື້ນ. ພ້ອມດຽວກັນຍັງໄດ້ເອົາໃຈໃສ່ເປັນພິເສດຕໍ່ວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍມີການຈັດສັນຄວາມເປັນລະບຽບຮຽບຮ້ອຍ ແລະ ແຕ່ງຕັ້ງກຳລັງເຈົ້າໜ້າທີ່ ປກສ, ປກຊ ເວນຍາມຢ່າງເຂັ້ມງວດ. ທັງລະດົມປະຊາຊົນມີສ່ວນຮ່ວມ, ຊ່ວຍເປັນຫູເປັນຕາ, ຕິດຕາມສອດສ່ອງກຸ່ມຄົນທີ່ບໍ່ດີ, ຫວັງສ້າງປາກົດການຫຍໍ້ທໍ້ຕ່າງໆ ແລະ ຖ້າພົບປາກົດການທີ່ບໍ່ແທດເໝາະ ໃຫ້ລາຍງານຕໍ່ ປກສ ບ້ານ, ປກສ ກຸ່ມ ເພື່ອແກ້ໄຂໃຫ້ທັນການ, ຮັບປະກັນບໍ່ໃຫ້ເກີດປາກົດການຫຍໍ້ທໍ້ຂຶ້ນໃນໄລຍະກອງປະຊຸມໃຫຍ່ຜູ້ແທນອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 8. ໂດຍສະເພາະເມືອງຈັນທະບູລີຂອງເຮົາໄດ້ກະກຽມຄວາມພ້ອມໃນການສ້າງຂະບວນການອອກແຮງງານ ແລະ ເຮັດອະນາໄມຢູ່ຕາມຂອບເຂດຄວາມຮັບຜິດຊອບຂອງຕົນຕາມເສັ້ນທາງຕ່າງໆ, ໂດຍສະເພາະຖະໜົນຫົນທາງສຳຄັນ ເຊັ່ນ ຖະໜົນເສດຖາທິລາດ, ສາມແສນໄທ ແລ້ວກະຖະໜົນ P3. ພ້ອມນັ້ນກໍຍັງໄດ້ເຮັດວຽກງານອະນາໄມຮ່ວມກັບເມືອງໄຊເສດຖາຢູ່ຂອບເຂດປະຕູໄຊ. ນອກຈາກການສ້າງຂະບວນການດ້ານການອອກແຮງງານອະນາໄມແລ້ວ, ພວກເຮົາຍັງໄດ້ສ້າງຂະບວນການກິລາຮ່ວມກັບນະຄອນຫຼວງວຽງຈັນຢ່າງເປັນຂະບວນການຟົດຟື້ນ. ນອກຈາກນັ້ນ, ທາງອົງການປົກຄອງເມືອງພວກເຮົາຍັງໄດ້ນຳພາຊີ້ນຳຄະນະພັກ, ຄະນະປະຈຳ ຜູ້ທີ່ຊີ້ນຳຢູ່ແຕ່ລະເຂດ, ຢູ່ແຕ່ລະບ້ານ ໃຫ້ປຸກລະດົມພໍ່ແມ່ປະຊາຊົນໃຫ້ມີສ່ວນຮ່ວມໃນການເຮັດອະນາໄມລວງຮ່ອງລະບາຍນ້ຳແຄມທາງ ຢູ່ຕາມຂອບເຂດທາງຮ່ອມທາງຊອຍ ຂອບເຂດບ້ານຂອງຕົນ. ພ້ອມນັ້ນຍັງໄດ້ເປັນເຈົ້າການໃນການຕິດທຸງພັກ, ທຸງຊາດ, ທຸງທິວ ແລະ ເອົາທຸງເກົ່າອອກຢູ່ໃນຂອບເຂດເຮືອນຊານອາຄານຂອງຕົນ ແລະ ສຳນັກງານບັນດາຫ້ອງການຢູ່ໃນຂອບເຂດເມືອງຈັນທະບູລີ. ຊຶ່ງເຮັດໃຫ້ຂະບວນການດັ່ງກ່າວແມ່ນຈັດຕັ້ງປະຕິບັດຢ່າງຟົດຟື້ນ. ຕໍ່ກັບການຈັດຕັ້ງປະຕິບັດໄລຍະຜ່ານມາຫັ້ນ, ກະທາງອົງການປົກຄອງເມືອງກະໄດ້ຍັງຊີ້ແນະໃຫ້ບັນດາບ້ານ ແລະ ກຸ່ມ ໃຫ້ພໍ່ແມ່ປະຊາຊົນເຂົ້າໃຈເຖິງວຽກງານປ້ອງກັນຊາດ, ປ້ອງກັນຄວາມສະຫງົບ, ໂດຍສະເພາະໃຫ້ປະຊາຊົນຢູ່ໃນແຕ່ລະບ້ານໃຫ້ເປັນເຈົ້າການ, ເປັນຫູເປັນຕາ, ຕິດຕາມກຸ່ມຄົນທີ່ບໍ່ດີ, ຫວັງສ້າງຂະບວນການປາກົດການຫຍໍ້ທໍ້ຕ່າງໆ, ຕິດຕາມຄົນມາພັກເຊົາ. ຖ້າເຫັນປາກົດການຫຍັງທີ່ວ່າບໍ່ແທດເໝາະ, ກະໃຫ້ປະຊາຊົນໄດ້ລາຍງານຕໍ່ ປກສ ບ້ານ ແລະ ປກສ ກຸ່ມ ເພື່ອແກ້ໄຂໃຫ້ທ່ວງທັນ, ຮັບປະກັນບໍ່ໃຫ້ປາກົດການຫຍໍ້ທໍ້ເກີດຂຶ້ນໃນຊ່ວງໄລຍະນີ້. ສະຫາຍ ແສງສາທິດ ພິມເມືອງ ຍັງໄດ້ກ່າວຕື່ມວ່າ, ຜ່ານການນຳພາຊີ້ນຳຂອງອົງການປົກຄອງນະຄອນຫຼວງວຽງຈັນ ກໍຄືອົງຄະນະພັກນະຄອນຫຼວງ, ຕະຫຼອດໄລຍະ 5 ປີຜ່ານມາ, ເມືອງຈັນທະບູລີໄດ້ນຳພາຜັນຂະຫຍາຍ, ສາມາດຍາດໄດ້ຜົນສຳເລັດຫຼາຍດ້ານ, ເຮັດໃຫ້ໂຄງປະກອບເສດຖະກິດມີການຫັນປ່ຽນ, ສາມາດເກັບລາຍຮັບເຂົ້າງົບປະມານໄດ້ 3 ປີຊ້ອນ, ການຄ້າ, ການບໍລິການເພີ່ມຂຶ້ນສະເລ່ຍ 14.19 ສ່ວນຮ້ອຍ, ກວມເອົາ 76.38 ສ່ວນຮ້ອຍຂອງ GDP. ການລົງທຶນຂອງພາກລັດ ແລະ ເອກະຊົນທັງພາຍໃນ ແລະ ຕ່າງປະເທດ ມີທ່າອ່ຽງເພີ່ມຂຶ້ນເລື້ອຍໆ, ພ້ອມດຶງດູດນັກທ່ອງທ່ຽວໄດ້ 1,300,000 ກວ່າເທື່ອຄົນ. ນອກຈາກນີ້ ຍັງຊຸກຍູ້ສົ່ງເສີມບັນດາໂຮງງານການຜະລິດເປັນສິນຄ້າ ເພື່ອຈຳໜ່າຍໃຫ້ນັບມື້ນັບຫຼາຍຂຶ້ນ, ພ້ອມທັງປຸກລະດົມປະຊາຊົນມີສ່ວນຮ່ວມສ້າງທາງຮ່ອມ ນຳພາພັດທະນາຢ່າງຕໍ່ເນື່ອງ. ຜ່ານການນຳພາຊີ້ນຳຂອງອົງການປົກຄອງນະຄອນຫຼວງວຽງຈັນ ກໍຄືອົງຄະນະພັກນະຄອນຫຼວງວຽງຈັນຄັ້ງທີ 7 ຜ່ານມາຫັ້ນ, ເມືອງຈັນທະບູລີຂອງເຮົາໄດ້ນຳເອົາແຜນຜັນຂະຫຍາຍຂອງນະຄອນຫຼວງວຽງຈັນມາສູ່ເມືອງຈັນທະບູລີ, ເຊິ່ງເຮັດໃຫ້ມີຜົນງານອັນພົ້ນເດັ່ນໃນຫຼາຍດ້ານ. ໂດຍສະເພາະໃນໄລຍະ 5 ປີຜ່ານມາ, ເມືອງຈັນທະບູລີຂອງເຮົາໄດ້ຈັດຕັ້ງກຳນົດຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຂອງຄະນະພັກນະຄອນຫຼວງວຽງຈັນ ຜັນຂະຫຍາຍມາເປັນແຜນງານ. ອັນພົ້ນເດັ່ນອັນໜຶ່ງແມ່ນພວກເຮົາສາມາດ ຈັດຕັ້ງປະຕິບັດວຽກງານເສດຖະກິດ ຊຶ່ງສາມາດມີງົບປະມານເກີນແຜນຕາມການຕົວເລກມອບໝາຍຂອງຂັ້ນເທິງວາງອອກຫັ້ນໃນ 3 ປີຊ້ອນ. ພ້ອມນັ້ນຍັງໄດ້ລະດົມພໍ່ແມ່ປະຊາຊົນເຮັດທາງຮ່ອມທາງຊອຍໃນຂອບເຂດບ້ານຂອງຕົນ ດ້ວຍທຶນຂອງພໍ່ແມ່ປະຊາຊົນ ໄດ້ 42 ເສັ້ນທາງ ລວມມູນຄ່າເປັນເງິນກໍ 25 ຕື້ກວ່າກີບ. ນອກນັ້ນກໍຍັງມີຫຼາຍດ້ານທີ່ພວກເຮົາໄດ້ຈັດຕັ້ງປະຕິບັດ ໂດຍສະເພາະໄດ້ທຳລາຍກຸ່ມແກ້ງຄ້າຂາຍຢາເສບຕິດໃນຫຼາຍຈຸດ, ມ້າງຄະດີຕ່າງໆ ຖືວ່າສຳເລັດໃນຫຼາຍດ້ານ. ອັນນັ້ນແມ່ນການຜັນຂະຫຍາຍມະຕິຂອງກອງປະຊຸມໃຫຍ່ຂອງພັກນະຄອນຫຼວງວຽງຈັນ ມາສູ່ຄະນະທ່ານ ຄືເມືອງຈັນທະບູລີຂອງພວກຂ້າພະເຈົ້າ ຊຶ່ງມີຜົນສຳເລັດໃນຫຼາຍດ້ານ. ທ້າຍສຸດນີ້ກໍຂໍອວຍພອນໄຊມາຍັງຄະນະພັກຄະນະນຳນະຄອນຫຼວງວຽງຈັນ, ການນຳທຸກຂັ້ນ, ຂໍໃຫ້ທ່ານຈົ່ງມີສຸຂະພາບເຂັ້ມແຂງ, ມີພະນາໄມສົມບູນ, ນຳພາຊີ້ນຳນະຄອນຫຼວງວຽງຈັນ ກໍຄືເມືອງຈັນທະບູລີ ໃຫ້ມີຄວາມສີວິໄລເທົ່າທຽມກັບບັນດາເມືອງອື່ນໆ ແລະ ກໍຂໍສະແດງຄວາມຂອບໃຈມາຍັງພໍ່ແມ່ປະຊາຊົນຂອງຊາວເມືອງຈັນທະບູລີ ທີ່ໃຫ້ການຮ່ວມໄມ້ຮ່ວມມືຊຸກຍູ້ໃນການປະດັບປະດາ ແລະ ຕໍ່ຕ້ານບັນຫາປາກົດການຫຍໍ້ທໍ້ຂອບເຂດເມືອງຈັນທະບູລີໃຫ້ມີຄວາມສະຫງົບເປັນດ້ວຍດີ. ສະຫາຍ ແສງສາທິດ ພິມເມືອງ ຍັງໄດ້ຮຽກຮ້ອງໃຫ້ທຸກພາກສ່ວນຮ່ວມມືກັນ ສ້າງຄວາມເປັນລະບຽບຮຽບຮ້ອຍ, ຄວາມສະອາດຈົບງາມ, ຮັບປະກັນຄວາມສະຫງົບປອດໄພ, ທັງສ້າງຂະບວນການຕ້ອນຮັບກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກນະຄອນຫຼວງວຽງຈັນ ໃຫ້ມີບັນຍາກາດທີ່ຟົດຟື້ນ ແລະ ມີຜົນສຳເລັດຕາມລະດັບຄາດໝາຍ, ທັງເປັນການປະກອບສ່ວນໃນການພັດທະນາເສດຖະກິດສັງຄົມຂອງເມືອງຈັນທະບູລີ ໃຫ້ມີບາດກ້າວຂະຫຍາຍຕົວຢ່າງຕໍ່ເນື່ອງ. ກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ, ກະຊວງອຸດສາຫະກຳ ແລະ ການຄ້າ ໄດ້ລົງຕິດຕາມກວດກາຊຸກຍູ້ຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ຢູ່ນະຄອນຫຼວງວຽງຈັນ ຈຳນວນເກົ້າຫົວໜ່ວຍ ທີ່ໄດ້ຮັບສິນເຊື່ອບ້ວງເງິນຕ່າງໆ ຂອງກອງທຶນສົ່ງເສີມຈຸນລະວິສາຫະກິດ, ວິສາຫະກິດຂະໜາດນ້ອຍ ແລະ ກາງ ໂດຍຜ່ານທະນາຄານໄຊງ່ອນເທືອງຕິນລາວ ສາມຫົວໜ່ວຍ, ທະນາຄານຫວຽດຕິນລາວ ສອງຫົວໜ່ວຍ ແລະ ທະນາຄານຮ່ວມທຸລະກິດລາວຫວຽດ ສີ່ຫົວໜ່ວຍ, ຜູ້ປະກອບກິດຈະການແມ່ຍິງ ຫົກຫົວໜ່ວຍ, ໃນຂະແໜງກະສິກຳ ສາມຫົວໜ່ວຍ, ຂະແໜງຫັດຖະກຳ ສອງຫົວໜ່ວຍ ແລະ ຂະແໜງອຸດສາຫະກຳປຸງແຕ່ງ ສີ່ຫົວໜ່ວຍ. ການລົງຕິດຕາມໃນຄັ້ງນີ້ ເພື່ອກຳໄດ້ສະພາບການນຳໃຊ້ເງິນກູ້, ໂດຍສະເພາະແມ່ນຜົນໄດ້ຮັບຂອງການນຳໃຊ້ເງິນກູ້ ເຫັນໄດ້ທຸລະກິດຕົວຈິງ, ພ້ອມທັງຂໍ້ສະດວກ, ຂໍ້ຫຍຸ້ງຍາກ ແລະ ຂໍ້ສະເໜີໃນການດຳເນີນທຸລະກິດ. ທັງນີ້ ກໍເພື່ອຮັບປະກັນການນຳໃຊ້ເງິນກູ້ຢືມຖືກຕ້ອງຕາມຈຸດປະສົງ ແລະ ເປົ້າໝາຍ. ຜ່ານການລົງຕິດຕາມຄັ້ງນີ້ໄດ້ເຫັນວ່າ ຈຸນລະວິສາຫະກິດຂະໜາດນ້ອຍ ແລະ ກາງສ່ວນຫຼາຍ ໄດ້ນຳໃຊ້ທຶນຖືກຕ້ອງສອດຄ່ອງກັບລະບຽບການ ແລະ ສາມາດຕໍ່ຍອດທຸລະກິດ, ຂະຫຍາຍກິດຈະການ ແລະ ຜະລິດເປັນສິນຄ້າ ສະໜອງຕະຫຼາດພາຍໃນໄດ້ພໍສົມຄວນ, ເຊິ່ງເຫັນໄດ້ໝາກຜົນຄື ວິສາຫະກິດປະກອບກິດຈະການລ້ຽງໄກ່ພັນໄຂ່ສອງຫົວໜ່ວຍ ສາມາດຜະລິດໄຂ່ໄກ່ໄດ້ 1,200 ແຕະຕໍ່ມື້ ຫຼື ເທົ່າກັບ 13,200 ແຕະຕໍ່ປີ. ວິສາຫະກິດປະກອບກິດຈະການລ້ຽງງົວຄວາຍໜຶ່ງຫົວໜ່ວຍ ສາມາດຜະລິດລູກງົວໄດ້ປະມານ 17 ຫາ 20 ໂຕຕໍ່ປີ ແລະ ລູກຄວາຍໄດ້ປະມານຫ້າໂຕຕໍ່ປີ. ວິສາຫະກິດປະກອບກິດຈະການຜະລິດຊີ້ນແຫ້ງໜຶ່ງຫົວໜ່ວຍ ສາມາດຜະລິດຊີ້ນແຫ້ງ, ຊີ້ນສະຫວັນ, ຊີ້ນໝູແດດດຽວ, ຊີ້ນທຸບ, ໄສ້ອົ່ວເຄື່ອງ ແລະ ໄສ້ອົ່ວຫວານ, ສະເລ່ຍໄດ້ຊີ້ນແຫ້ງ ແລະ ໄສ້ອົ່ວປະມານ 100 ກິໂລຕໍ່ມື້. ວິສາຫະກິດປະກອບກິດຈະການຫັດຖະກຳຕ່ຳຫູກໜຶ່ງຫົວໜ່ວຍ ສາມາດນຳທຶນທີ່ໄດ້ຮັບ ເພື່ອນຳໄປຈັດຊື້ກີ່ ແລະ ເສັ້ນຝ້າຍ, ເສັ້ນໄໝ ເພື່ອສົ່ງເສີມໃຫ້ປະຊາຊົນຕ່ຳສິ້ນໄດ້ 350 ກີ່ ຫຼື ເທົ່າກັບ 350 ຄອບຄົວ, ເຊິ່ງສາມາດຜະລິດສິ້ນໄດ້ສະເລ່ຍ 170 ຫາ 200 ຜືນຕໍ່ວັນ. ວິສາຫະກິດປະກອບກິດຈະການຜະລິດເສັ້ນເຂົ້າປຽກ ສາມາດຜະລິດເສັ້ນເຂົ້າປຽກໄດ້ປະມານ 300 ຫາ 350 ກິໂລຕໍ່ມື້. ວິສາຫະກິດປະກອບກິດຈະການຕັດຫຍິບໜຶ່ງຫົວໜ່ວຍ ໄດ້ໃຫ້ບໍລິການຕັດເຄື່ອງທົ່ວໄປ ແລະ ຮັບຕັດເຄື່ອງໃຫ້ບໍລິສັດ ແລະ ຫ້ອງການຕ່າງໆ, ເຊິ່ງສາມາດຕັດເຄື່ອງໄດ້ສະເລ່ຍ 200 ຫາ 300 ຊຸດຕໍ່ເດືອນ. ວິສາຫະກິດປະກອບກິດຈະການໂຮງສີເຂົ້າໜຶ່ງຫົວໜ່ວຍ ໄດ້ນຳທຶນທີ່ໄດ້ຮັບ ເພື່ອນຳໄປປັບປຸງ ແລະ ຂະຫຍາຍໂຮງສີ, ສາມາດສີເຂົ້າໄດ້ສະເລ່ຍປະມານ 150 ຕົ້ນຕໍ່ປີ. ວິສາຫະກິດປະກອບກິດຈະການປຸງແຕ່ງຢາພື້ນເມືອງໜຶ່ງຫົວໜ່ວຍ ໄດ້ຜະລິດຢາພື້ນເມືອງປະເພດຢາເມັດ, ຢາຝຸ່ນ ແລະ ຢານ້ຳ ເພື່ອເປັນຢາບຳລຸງ ແລະ ເປັນຢາປິ່ນປົວພະຍາດເຊັ່ນ ສະເປກັນຍຸງ, ຊາຫຍ້າລີແພ, ຊາໝາກຕູມ, ຊາຂີ້ໝິ່ນ, ຊາກະຊາຍສິງທອງ, ລາຊາບີ, ຢາປິ່ນປົວລິດສີດວງ, ຊານອນຫຼັບ, ຊາປົວຕັບ ແລະ ອື່ນໆ. ຄົນ, ນິຕິບຸກຄົນ ແລະ ການຈັດຕັ້ງ ທັງພາຍໃນ ແລະ ຕ່າງປະເທດ ທີ່ນຳໃຊ້ລົດໃຊ້ຖະໜົນຢູ່ນະຄອນຫຼວງວຽງຈັນ ຫາກລະເມີດຕາມແຈ້ງການສະບັບນີ້ ຈະຖືກສຶກສາອົບຮົມ ແລະ ປັບໃໝຕາມດຳລັດວ່າດ້ວຍການປັບໃໝສະບັບເລກທີ 568/ລບ ລົງວັນທີ 16 ກັນຍາ 2021 ພ້ອມທັງທົດແທນ ຫຼື ສ້ອມແປງຄືນ. ດັ່ງນັ້ນ ຈຶ່ງແຈ້ງມາຍັງບັນດາທ່ານເພື່ອຮັບຊາບ ແລະ ໃຫ້ຄວາມຮ່ວມມືໃນການຈັດຕັ້ງປະຕິບັດຢ່າງເຂັ້ມງວດ. ເຈົ້າ ທ່ານຜູ້ຊົມ ແລະ ຂ່າວຕໍ່ໄປນີ້ຈະພາທ່ານຜູ້ຊົມມາເບິ່ງພາບບັນຍາກາດໃນການຮຽນການສອນວິຊາສິລະປະດົນຕີຄາບທຳອິດຂອງນ້ອງໆນັກຮຽນໂຮງຮຽນປາດຖະໜາ. ໃນທ້າຍອາທິດຜ່ານມາ, ໂຮງຮຽນປາດຖະໜາໄດ້ມີການຈັດການສອນວິຊາສິລະປະດົນຕີຄາບທຳອິດສຳລັບນ້ອງນັກຮຽນ ຕັ້ງແຕ່ຊັ້ນປະຖົມຈົນເຖິງຊັ້ນມັດທະຍົມ, ເຊິ່ງເຫັນວ່າບັນຍາກາດເຕັມໄປດ້ວຍຄວາມຕັ້ງໃຈຮຽນຮູ້ ແລະ ຄວາມເບີກບານຂອງນ້ອງນັກຮຽນ ທີ່ໄດ້ຮຽນໄປພ້ອມໆກັບໝູ່ເພື່ອນ ແລະ ຄູສອນຢ່າງເປັນກັນເອງ. ເຊິ່ງການຮຽນຮູ້ໃນຄາບນີ້ ບໍ່ພຽງແຕ່ໃຫ້ນ້ອງໆເກີດຄວາມຮູ້ ແລະ ທັກສະໃໝ່ໆໃນດ້ານດົນຕີ, ແຕ່ຍັງເປັນການສ້າງຄວາມສາມັກຄີ ແລະ ການເຮັດວຽກຮ່ວມກັນລະຫວ່າງນັກຮຽນກັບຄູສອນ. ພ້ອມກັນນັ້ນ, ຄູສອນຍັງໄດ້ເນັ້ນໜັກໃຫ້ນ້ອງໆນັກຮຽນທຸກຄົນ ຈົ່ງມີຄວາມດຸໝັ່ນ, ຕັ້ງໃຈຮຽນຮູ້ ແລະ ເອົາໃຈໃສ່ການຮຽນແບບນີ້ຢ່າງສະໝ່ຳສະເໝີ, ເພື່ອໃຫ້ການຮຽນວິຊາດົນຕີເປັນພື້ນຖານສຳຄັນໃນການພັດທະນາຕົນເອງ ແລະ ຄວາມສາມາດໃນອະນາຄົດ. ກອງປະຊຸມຈັດຂຶ້ນໃນວັນທີ 15 ກັນຍາ 2025 ທີ່ນະຄອນຫຼວງວຽງຈັນ, ໂດຍການເປັນປະທານຂອງທ່ານນາງ ແກ້ວ ຈັນທະວິໄຊ ຮອງລັດຖະມົນຕີກະຊວງແຮງງານ ແລະ ສະຫວັດດີການສັງຄົມ, ທ່ານ ກິນດາວົງ ຫຼວງລາດ ຮອງຫົວໜ້າກົມສັງຄົມສົງເຄາະ, ທ່ານນາງ ເກດສອນ ພິລາພັນເດດ ຫົວໜ້າໂຄງການເພື່ອນມິດ, ມີພະນັກງານຂັ້ນເມືອງ, ແຂວງ, ຕົວແທນຈາກກະຊວງກ່ຽວຂ້ອງ ພ້ອມດ້ວຍພະນັກງານອ້ອມຂ້າງເຂົ້າຮ່ວມ. ການຈັດກອງປະຊຸມເຜີຍແຜ່ຄັ້ງນີ້ ໄດ້ແລກປ່ຽນຂໍ້ມູນຂ່າວສານທີ່ສຳຄັນກ່ຽວກັບບົດບັນທຶກຄວາມເຂົ້າໃຈສະບັບໃໝ່ ທີ່ໄດ້ລົງນາມລະຫວ່າງລັດຖະບານລາວກັບອົງການ Friends International ເຊິ່ງພື້ນທີ່ດຳເນີນກິດຈະກຳກວມເອົາສາມແຂວງຄື ນະຄອນຫຼວງວຽງຈັນ, ແຂວງວຽງຈັນ ແລະ ແຂວງຫຼວງພະບາງ. ພະແນກແຮງງານ ແລະ ສະຫວັດດີການສັງຄົມແຂວງ ແລະ ຫ້ອງການແຮງງານ ແລະ ສະຫວັດດີການສັງຄົມເມືອງຕາມລຳດັບ. ບົດບັນທຶກຄວາມເຂົ້າໃຈກ່ຽວກັບໂຄງການຊ່ວຍເຫຼືອເດັກຂ້າງຖະໜົນສະບັບນີ້ ໄດ້ຊ່ວຍເສີມຄວາມເຂັ້ມແຂງໃຫ້ກັບເງື່ອນໄຂຕ່າງໆ ທີ່ມີຢູ່ແລ້ວຂອງໂຄງການໃຫ້ແກ່ປະຊາຊົນຢູ່ທ້ອງຖິ່ນທີ່ດ້ອຍໂອກາດ, ໂດຍການຂະຫຍາຍການບໍລິການທີ່ປະກອບດ້ວຍການຝຶກອົບຮົມວິຊາຊີບປຸງແຕ່ງ ແລະ ບໍລິການອາຫານ, ວິຊາຊີບການສ້ອມແປງລົດຈັກ, ວິຊາຊີບຕັດຫຍິບ, ເສີມທັກສະດ້ານກະສິກຳ, ທັກສະຕັດຜົມ ແລະ ທັກສະດ້ານການເສີມສວຍ. ນອກນີ້ຍັງລວມເຖິງການຂະຫຍາຍການບໍລິການວຽກຄວາມປອດໄພສຳລັບເດັກ Child Safe ແລະ ການປົກປ້ອງເດັກ, ລວມທັງການເປີດໂຕວຽກງານ ປະສົບການຄວາມປອດໄພສຳລັບເດັກໃຫ້ພາກສ່ວນທຸລະກິດ ແລະ ນັກທ່ອງທ່ຽວ Child Safe Experience ແລະ ການເພີ່ມຕົວແທນຄວາມປອດໄພເດັກໃນຊຸມຊົນຕື່ມ. ກະຊວງແຮງງານຈະຮ່ວມມືກັບແຂວງ ແລະ ເມືອງໃນການແຕ່ງຕັ້ງຄະນະກຳມະການ ແລະ ຜູ້ປະສານໂຄງການຂັ້ນທ້ອງຖິ່ນ. ບັນຫາທີ່ເກີດຂຶ້ນກັບເດັກນ້ອຍມີການເພີ່ມຂຶ້ນ, ຈຳເປັນຕ້ອງພັດທະນາສື່ການຮຽນການສອນແບບຮູບພາບ ຫຼື ກາຕູນ ເພື່ອການຮຽນຮູ້ທັກສະຊີວິດໃຫ້ມີຄວາມເຂົ້າໃຈງ່າຍ. ກະຊວງສຶກສາໄດ້ເນັ້ນໃຫ້ມີມາດຕະການປົກປ້ອງເດັກໃນວັດ, ການໂຄສະນາເບີໂທສາຍດ່ວນ ແລະ ການຝຶກອົບຮົມຄູອາຈານ ແລະ ພະນັກງານເມືອງ ແລະ ແຂວງ. ໄດ້ແນະນຳໃຫ້ໂຄງການຈັດຝຶກອົບຮົມ ແລະ ຈັດຫາວຽກໃນສູນສົງເຄາະນະຄອນຫຼວງວຽງຈັນ ເພື່ອຊ່ວຍເຫຼືອຜູ້ທີ່ມີບັນຫາສຸຂະພາບຈິດ ແລະ ຜູ້ບໍ່ມີທີ່ຢູ່, ລວມເຖິງການຂາດແຄນແຮງງານໃນທຸລະກິດ ແລະ ຮ້ານອາຫານທ້ອງຖິ່ນ ທີ່ສາມາດເປັນໂອກາດໃຫ້ເຂົ້າເຖິງວຽກງານແກ່ໄວໜຸ່ມກຸ່ມສ່ຽງ. ພິທີຈັດຂຶ້ນໃນວັນທີ 15 ກັນຍາ 2025 ໂດຍການເຂົ້າຮ່ວມເປັນປະທານຂອງທ່ານນາງ ພອນເພັດ ອຸ່ນແກ້ວ ຮອງຫົວໜ້າອົງການໄອຍະການປະຊາຊົນສູງສຸດ, ທ່ານ ຄຳພອນ ສີປະເສີດ ຫົວໜ້າ ໜ້າກົມຮ່ວມມືສາກົນ ກະຊວງຍຸຕິທຳ, ຫົວໜ້າຄະນະຄຸ້ມຄອງໂຄງການຈັສຕິສ, ມີບັນດາທ່ານຮອງຫົວໜ້າກົມ, ຫົວໜ້າພະແນກ, ຮອງພະແນກ ແລະ ຄະນະຮັບຜິດຊອບການຝຶກອົບຮົມ. ທ່ານນາງ ພອນເພັດ ອຸ່ນແກ້ວ ໄດ້ກ່າວວ່າ, ຍາມໃດຄະນະພັກຄະນະນຳອົງການໄອຍະການປະຊາຊົນສູງສຸດກໍຖືສຳຄັນວຽກງານພັດທະນາຊັບພະຍາກອນມະນຸດ, ບໍ່ວ່າຈະເປັນການຝຶກອົບຮົມຄູຝຶກ ຫຼື ຝຶກອົບຮົມດ້ານວິຊາການໃນຫົວຂໍ້ຕ່າງໆ ທີ່ຕິດພັນກັບການຈັດຕັ້ງປະຕິບັດໜ້າທີ່ວຽກງານຂອງພະນັກງານໃນລະບົບອົງການໄອຍະການປະຊາຊົນ, ລວມທັງອົງການໄອຍະການທະຫານ ເພື່ອສ້າງໃຫ້ພະນັກງານໄອຍະການມີຄວາມຮູ້ຄວາມສາມາດ, ມີເຕັກນິກ ແລະ ວິທີການໃນການປະຕິບັດໜ້າທີ່ວຽກງານທີ່ໄດ້ຮັບມອບໝາຍ, ພ້ອມທັງຖ່າຍທອດບົດຮຽນ ແລະ ປະສົບການ ກໍຄື ພຶດຕິກຳຕົວຈິງໃຫ້ແກ່ພະນັກງານລຸ້ນສືບທອດ ເພື່ອພ້ອມກັນປະຕິບັດໜ້າທີ່ການເມືອງໃຫ້ມີຜົນສຳເລັດດ້ວຍຄວາມຮັບຜິດຊອບສູງ. ການຝຶກອົບຮົມຄັ້ງນີ້ແມ່ນມີຄວາມສຳຄັນ ແລະ ເປັນສິ່ງທີ່ຈຳເປັນຫຼາຍ ໃນການສ້າງໃຫ້ພະນັກງານຜູ້ທີ່ມີພອນສະຫວັນ ແລະ ຜູ້ທີ່ຢູ່ໃນເປົ້າໝາຍທີ່ຈະສ້າງເປັນຄູຝຶກ ໄດ້ຮຽນຮູ້ເຖິງຫຼັກການ ແລະ ວິທີການໃນການຄົ້ນຄວ້າ, ສ້າງແຜນການສອນ, ຂຽນປຶ້ມຕຳລາການຮຽນການສອນ, ສ້າງກໍລະນີສຶກສາ, ສ້າງທັກສະການບັນລະຍາຍ ແລະ ອື່ນໆ. ການເປັນນັກວິທະຍາກອນທີ່ເກັ່ງ, ເປັນມືອາຊີບ, ມີຄວາມຊຳນິຊຳນານ ແລະ ມີຄຸນນະພາບນັ້ນ ກໍແມ່ນບຸກຄົນທີ່ສາມາດນຳເອົາຄວາມຮູ້, ນຳເອົາບົດຮຽນ ແລະ ປະສົບການຂອງຕົນທີ່ມີໄປສິດສອນ, ໄປຖ່າຍທອດ ຫຼື ໄປບັນຍາຍ ໃຫ້ນັກສຳມະນາກອນເຂົ້າໃຈໃນຫົວຂໍ້ທີ່ຕົນເອງກຳລັງເວົ້າ ຫຼື ກຳລັງບັນລະຍາຍ, ພ້ອມທັງສາມາດນຳໄປຈັດຕັ້ງປະຕິບັດໃຫ້ເກີດຜົນ. ຢູ່ທົ່ວທຸກພາກຂອງປະເທດລາວ ດ້ວຍກຳລັງອ່ອນ ສົມທົບກັບລົມມໍລະສຸມຕາເວັນຕົກສຽງໃຕ້ພັດປົກຄຸມ, ເຊິ່ງຈະເຮັດໃຫ້ມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປໃນແຕ່ລະພາກ ແລະ ຕົກປານກາງ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນຕື່ມອີກ. ພາກເໜືອດ້ານຕາເວັນອອກ ແຂວງຜົ້ງສາລີ, ຫົວພັນ ແລະ ຊຽງຂວາງ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ, ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 18 ຫາ 31 ອົງສາ. ພາກເໜືອດ້ານຕາເວັນຕົກ ແຂວງຫຼວງນ້ຳທາ, ບໍ່ແກ້ວ, ອຸດົມໄຊ, ຫຼວງພະບາງ ແລະ ໄຊຍະບູລີ ຍັງຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 21 ຫາ 32 ອົງສາ. ນະຄອນຫຼວງວຽງຈັນຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ທົ່ວໄປ ແລະ ຕົກປານກາງຢູ່ບາງບໍລິເວນ, ພ້ອມມີລົມພັດແຮງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ ແລະ ອຸນຫະພູມໃນລະຫວ່າງ 24 ຫາ 32 ອົງສາ. ພາກກາງແຂວງວຽງຈັນ, ບໍລິຄຳໄຊ, ຄຳມ່ວນ ແລະ ສະຫວັນນະເຂດ ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ບາງທ້ອງຖິ່ນ ແລະ ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 22 ຫາ 32 ອົງສາ. ແຂວງໄຊສົມບູນຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ, ອຸນຫະພູມໃນລະຫວ່າງ 18 ຫາ 30 ອົງສາ. ພາກໃຕ້ແຂວງສາລະວັນ, ຈຳປາສັກ, ເຊກອງ ແລະ ອັດຕະປື ຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຢູ່ເກືອບທົ່ວໄປ ແລະ ຕົກປານກາງ ພ້ອມມີລົມພັດແຮງຢູ່ບາງທ້ອງຖິ່ນ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍຂອງພາກ. ອຸນຫະພູມໃນລະຫວ່າງ 23 ຫາ 32 ອົງສາ ແລະ ເຂດພູພຽງບໍລະເວນ ອາກາດເຢັນ ພ້ອມຈະມີຝົນຕົກຟ້າຮ້ອງຟ້າເຫຼື້ອມໃນລະດັບຄ່ອຍຫາປານກາງເປັນບາງໂອກາດ ຫຼື ເນື້ອທີ່ການປົກຄຸມຂອງຝົນເທົ່າກັບ 50 ສ່ວນຮ້ອຍ. ອຸນຫະພູມໃນລະຫວ່າງ 14 ຫາ 24 ອົງສາ. ຫົວໜ້າກອງບັນຊາການປ້ອງກັນຄວາມສະຫງົບແຂວງຄຳມ່ວນໄດ້ໃຫ້ຮູ້ວ່າ ກ່ຽວກັບການຈັດຕັ້ງປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດຢູ່ພາຍໃນແຂວງ, ເນື່ອງໃນໂອກາດສ້າງຜົນງານຄຳນັບຮັບຕ້ອນກອງປະຊຸມໃຫຍ່ຄັ້ງທີ 11 ຂອງອົງຄະນະພັກແຂວງ ທີ່ຈະໄດ້ຈັດຂຶ້ນໃນມໍ່ໆນີ້, ເຊິ່ງທ່ານໄດ້ກ່າວວ່າ ພາຍຫຼັງທີ່ສະພາແຫ່ງຊາດໄດ້ມີມະຕິເລກທີ 04/ສພຊ ຮັບຮອງເອົາການແກ້ໄຂບັນຫາຢາເສບຕິດ ເປັນວາລະແຫ່ງຊາດແຕ່ປີ 2021 ຫາ 2023 ເພື່ອຍົກລະດັບໃນການສະກັດກັ້ນ ແລະ ແກ້ໄຂບັນຫາຢາເສບຕິດເປັນວາລະແຫ່ງຊາດ, ເຊິ່ງທຸກພາກສ່ວນ ແລະ ອົງການຈັດຕັ້ງສັງຄົມກໍໄດ້ມີສ່ວນຮ່ວມໃນການແກ້ໄຂບັນຫາຢາເສບຕິດແຕ່ສູນກາງລົງຮອດທ້ອງຖິ່ນ. ການຈັດຕັ້ງປະຕິບັດໃນໄລຍະຜ່ານມາ ແມ່ນໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງ ເຄື່ອນໄຫວໂຄສະນາເຜີຍແຜ່ກົດໝາຍ ແລະ ຜົນຮ້າຍຂອງຢາເສບຕິດ ໃຫ້ພະນັກງານລັດຖະກອນ, ທະຫານ, ຕຳຫຼວດ, ນັກຮຽນ, ນັກສຶກສາ ແລະ ປະຊາຊົນບັນດາເຜົ່າ ໄດ້ນຳເອົາຜູ້ຖືກເຄາະຮ້າຍຈາກຢາເສບຕິດເຂົ້າສູນສຶກສາອົບຮົມ 69 ສູນ, ຈຳນວນ 12,835 ຄົນ, ຍິງ 312 ຄົນ, ຜ່ານການສຶກສາອົບຮົມຢຸດເຊົາ 6,102 ຄົນ, ຍິງ 74 ຄົນ, ໄດ້ໂຄສະນາເຜີຍແຜ່ອອກຜ່ານສື່ມວນຊົນ, ວິທະຍຸໂທລະພາບ, ໜັງສືພິມ, ເວັບໄຊ ແລະ ສື່ອອນລາຍຕ່າງໆ, ໂປສເຕີ ແລະ ປ້າຍໂຄສະນາດ້ວຍຫຼາຍຮູບແບບ, ໄດ້ປັບປຸງກໍ່ສ້າງພື້ນຖານໂຄງລ່າງ, ສູນບຳບັດ ແລະ ເຮືອນພັກຊາຍຍິງໜຶ່ງຫຼັງ, ສະໂມສອນກາງແຈ້ງໜຶ່ງຫຼັງ, ເຮືອນແຕ່ງກິນໜຶ່ງຫຼັງ, ມີຜູ້ບຳບັດ 246 ຄົນ, ຍິງສາມຄົນ, ໄດ້ສຶກສາອົບຮົມປິ່ນປົວດີຂຶ້ນ ແລະ ມອບຄືນໃຫ້ຄອບຄົວ 124 ຄົນ, ຍິງສາມຄົນ, ຍັງສືບຕໍ່ປິ່ນປົວຈຳນວນໜຶ່ງ. ຄະນະຮັບຜິດຊອບກອງເລຂາແຕ່ແຂວງຈົນຮອດເມືອງ ແມ່ນໄດ້ສະຫຼຸບເກັບກຳຂຶ້ນບັນຊີສະຖິຕິເປົ້າໝາຍລາຍນ້ອຍ, ລາຍກາງ, ລາຍໃຫຍ່, ຂຶ້ນບັນຊີເປົ້າໝາຍຄ້າຂາຍຢາເສບຕິດໄດ້ 1,029 ຄົນ, ຍິງ 159 ຄົນ, ລາຍໃຫຍ່ 60 ຄົນ, ລາຍກາງ 220 ຄົນ, ລາຍນ້ອຍ 749 ຄົນ. ໃນໄລຍະ 2021 ຫາ 2025 ສາມາດມ້າງລາຍຄະດີຢາເສບຕິດໄດ້ທັງໝົດ 1,595 ລາຍ. ສຳລັບທິດທາງແຜນການໃນຕໍ່ໜ້າກ່ຽວກັບການປະຕິບັດວາລະແຫ່ງຊາດວ່າດ້ວຍການແກ້ໄຂບັນຫາຢາເສບຕິດ ແມ່ນຕໍ່ກັບເປົ້າໝາຍທີ່ເຄື່ອນໄຫວຄ້າຂາຍຢາເສບຕິດ, ຂົນສົ່ງຢາເສບຕິດ, ທາງເຈົ້າໜ້າທີ່ພວກເຮົາຈະໄດ້ຂຶ້ນບັນຊີເພື່ອສ້າງແຜນມ້າງ ແລະ ແກ້ໄຂຕໍ່ກັບເປົ້າໝາຍດັ່ງກ່າວ ເພື່ອດຳເນີນຄະດີຕາມຂັ້ນຕອນຂອງກົດໝາຍ. ຕໍ່ກັບເປົ້າໝາຍຢາເສບຕິດ, ເນື່ອງວ່າຜູ້ກ່ຽວເປັນຜູ້ຖືກເຄາະຮ້າຍຈາກໄພຢາເສບຕິດ, ທາງເຈົ້າໜ້າທີ່ພວກເຮົາແມ່ນຈະໄດ້ສືບຕໍ່ຈັດຕັ້ງປະຕິບັດ.